ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ. ກໍຂໍຂອບໃຈທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລ້ວກົດຊັບສະໄຄຣບ໌ ກົດໄລ້ ກົດແຊເນາະ. ອີພີນີ້ເຮົາຊິມາລົມກັນເລື່ອງການຫັນປ່ຽນດິນປ່າໄມ້ຢູ່ເຂດປ່າສະຫງວນ ອຸທະຍານແຫ່ງຊາດຕ່າງໆ ຫັນເປັນເຂດຂຸດຄົ້ນບໍ່ແຮ່. ເວົ້າງ່າຍໆ ກະເຂົ້າໄປຂຸດຄົ້ນບໍ່ແຮ່ຢູ່ໃນເຂດສະຫງວນແຫ່ງຊາດຫັ້ນລະ, ບໍ່ວ່າຈະເປັນປ່າສະຫງວນ, ບໍ່ວ່າຈະເປັນເຂດອຸທະຍານ, ບໍ່ວ່າຈະເປັນເຂດປ້ອງກັນ. ທີ່ຜ່ານມານີ້ ໃນວັນທີ 18 ຫາ 19 ນີ້ ລັດຖະບານໄດ້ນຳສະເໜີໃຫ້ສະພາແຫ່ງຊາດຮັບຮອງເອົາແຜນ ແຜນຫຍັງ? ແຜນການທີ່ຈະເຂົ້າໄປຂຸດຄົ້ນບໍ່ແຮ່ຢູ່ໃນເຂດສະຫງວນແຫ່ງຊາດ, ໂດຍສະເພາະເຂດປ່າສະຫງວນລະ ເຂດອຸທະຍານແຫ່ງຊາດຫັ້ນລະ. ເປັນຈັ່ງໃດ? ບັດນີ້ມາເບິ່ງວ່າການຫັນໄປຂຸດຄົ້ນບໍ່ແຮ່ຢູ່ໃນເຂດສະຫງວນແຫ່ງຊາດນີ້ ໂດຍສະເພາະປ່າສະຫງວນ, ໂດຍສະເພາະເຂດອຸທະຍານນີ້ນະ ມັນບໍ່ຕ່າງຫຍັງກັບການຂ້າໄກ່ແມ່ຟັກກິນໄດ໋ ບັນດາທ່ານເອີຍ. ແລ້ວຊິມາລົມກັນມັນເປັນຈັ່ງໃດ? ເອົາມາເບິ່ງກ່ອນວ່າ ອັນນ່າ ລັດຖະບານນີ້ຈະມີແຜນຫັນປ່ຽນ ມີເຈັດແປດຈຸດນີ້ລະ. ຫັນປ່ຽນ ອັນທີໜຶ່ງນີ້ແມ່ນຫັນປ່ຽນອຸທະຍານແຫ່ງຊາດນາກາຍນ້ຳເທີນ ຂອງແຂວງບໍລິຄຳໄຊ ເປັນເຂດຂຸດຄົ້ນບໍ່ແຮ່ນະ. ຈຸດທີສອງນີ້ ປ່າປ້ອງກັນຊາດຍອດນ້ຳງຽບ ແຂວງຊຽງຂວາງ. ຈຸດທີສາມນີ້ ປ່າຜະລິດແຫ່ງຊາດລ່ອງຄາວລ່ອງຄານ ແຂວງຊຽງຂວາງ. ຈຸດທີສີ່ ປ່າຜະລິດແຫ່ງຊາດຍອດນ້ຳເຍືອງຜາແດງ ແລະ ປ່າປ້ອງກັນສົບແປນຫ້ວຍໂກ້ ແຂວງຫົວພັນ. ຈຸດທີຫ້ານີ້ແມ່ນປ່າຜະລິດແຫ່ງຊາດນ້ຳປາຫ້ວຍວີ ແຂວງຫົວພັນ. ຈຸດທີຫົກ ປ່າສະຫງວນພູອິນທິນ ຢູ່ເມືອງເຟືອງ ແລະ ເມືອງຫີນເຫີບ ແຂວງວຽງຈັນ. ຈຸດທີເຈັດນີ້ ປ່າສະຫງວນນ້ຳມວນ ພູຈອມລອຍ ແລະ ອຸທະຍານແຫ່ງຊາດນາກາຍນ້ຳເທີນ ແຂວງບໍລິຄຳໄຊ. ເຈັດຈຸດນີ້ເປັນຕົ້ນ ທີ່ວ່າເພິ່ນມີແຜນຈະຫັນປ່ຽນໃຫ້ສາມາດຂຸດຄົ້ນບໍ່ແຮ່ຢູ່ໃນເຂດດັ່ງກ່າວໄດ້. ຢູ່ໃນກົດໝາຍວ່າດ້ວຍກະສິກຳ ແລະ ປ່າໄມ້ຂອງລາວນີ້ ເຂົາເຈົ້າໄດ້ລະບຸເອົາໄວ້ສາມປະເພດປ່າໃຫຍ່ໆເນາະ. ສາມປະເພດປ່າ ອັນທີໜຶ່ງແມ່ນຫຍັງ? ປ່າສະຫງວນ. ກໍຄືຮູ້ກັນລະ ປ່າສະຫງວນ. ປ່າສະຫງວນເອົາໄວ້ເຮັດຫຍັງ? ເອົາໄວ້ເປັນເຂດສະຫງວນຮັກສາແຫຼ່ງນ້ຳ ຫຼືວ່າທີ່ວ່າມັນເປັນແຫຼ່ງຍອດນ້ຳຫັ້ນ. ຄັນມີປ່າສະຫງວນນີ້ ມັນກໍຈະມີນ້ຳ, ນ້ຳກໍຈະບໍ່ແຫ້ງ ແລ້ວກໍຈະມີນ້ຳເຮັດເຂື່ອນ. ຈຸດທີສອງ ອັນທີສອງນີ້ແມ່ນເຂດສະຫງວນ, ອັນທີສອງນີ້ແມ່ນເຂດປ່າປ້ອງກັນ. ປ່າປ້ອງກັນໃນທີ່ນີ້ເຂົາເຈົ້າກໍເອີ້ນວ່າເອົາໄວ້ປ້ອງກັນພາຍຸ, ເອົາໄວ້ປ້ອງກັນໄພທຳມະຊາດຕ່າງໆ, ເອົາໄວ້ປ້ອງກັນນ້ຳຖ້ວມ. ສັງເກດເຫັນບໍ່ ຈຸດໃດທີ່ມີນ້ຳຖ້ວມ ຖ້າວ່າມັນມີປ່າປ້ອງກັນນີ້ ມັນກໍຈະບໍ່ຮຸນແຮງ. ຈາກໜັກມັນຊິເປັນເບົາ ເພາະວ່າກ່ອນມັນຊິໄຫຼ ນ້ຳຊິໄຫຼມາຖ້ວມບ້ານເຮືອນຂອງປະຊາຊົນ ມັນຕ້ອງຜ່ານປ່າກ່ອນ. ສົມມຸດວ່າພາຍຸຊິເຂົ້າມາ ມັນກໍຕ້ອງຜ່ານປ່າກ່ອນ, ມັນກໍມີປ່າປ້ອງກັນໄວ້. ຄວນທີ່ວ່າມັນຊິພັດບ້ານເຮືອນຂອງປະຊາຊົນໂດຍກົງ, ມັນກໍຜ່ານປ່າ, ມັນກໍມີປ່າໄມ້ປ້ອງກັນ. ອັນນີ້ມັນກໍຜ່ອນໜັກເປັນເບົາ, ອັນນີ້ຄືປ່າປ້ອງກັນ. ແລະກໍເວົ້າເລື່ອງປ່າປ້ອງກັນອີກປະເພດໜຶ່ງ ກໍຄືວ່າເວົ້າເລື່ອງວ່າປ້ອງກັນຊາດ ປ້ອງກັນຄວາມສະຫງົບຈັ່ງຊີ້ນະ. ທາງກະຊວງປ້ອງກັນປະເທດເພິ່ນກໍມີປ່າປ້ອງກັນໄວ້ເດ້ ທີ່ໝູນໃຊ້ເຂົ້າໃນວຽກງານປ້ອງກັນຊາດຫັ້ນນະ. ອັນນັ້ນ ຈຸດທີສາມນີ້ ເຂດສະຫງວນອັນທີສາມນີ້ແມ່ນປ່າຜະລິດ. ປ່າຜະລິດອັນນີ້ກໍບໍ່ໄລ່ຊະ ແຕ່ວ່າມັນເປັນເຂດທີ່ວ່າເພິ່ນປູກໄມ້ຜະລິດ ປູກໄມ້ອຸດສາຫະກຳລະ ເຂົາເຈົ້າຮ້ອງປ່າຜະລິດ. ສະນັ້ນມັນມີສາມປະເພດປ່າໃຫຍ່ໆ ຄືເວົ້າມາລະ ປ່າສະຫງວນ, ປ່າປ້ອງກັນ ແລະ ປ່າຜະລິດ ທີ່ວ່າເພິ່ນຈັດປະເພດປ່າເນາະ. ບັດນີ້ສາເຫດທີ່ວ່າລັດຖະບານ ນຳສະເໜີໃຫ້ມີການຂຸດຄົ້ນບໍ່ແຮ່ຢູ່ໃນເຂດປ່າໄມ້ ທີ່ນອນຢູ່ໃນເຂດປ່າສະຫງວນ, ເຂດອຸທະຍານ ຫຼື ປ່າປ້ອງກັນ ຫຼື ປ່າຜະລິດຕ່າງໆຫັ້ນນະ ກໍຊິເປັນຍ້ອນວ່າລັດຖະບານປັດຈຸບັນນີ້ບໍ່ມີເງິນລະ ບໍ່ມີຈຸດທີ່ຈະໄປທຳມາຫາກິນລະ ກໍເລີຍໄປເອົາທ່າແຮງບົ່ມຊ້ອນ ຄືເພິ່ນເວົ້າກັນລະ ກໍເລີຍໄປຂຸດຄົ້ນຢູ່ໃນເຂດສະຫງວນລະ. ແຕ່ກ່ອນໜ້ານີ້ນີ້ເຫັນບໍ່ ບໍ່ຄ່ອຍໄດ້ມີຂ່າວຢ່າງໂຈ່ງແຈ້ງວ່າລັດຖະບານນຳສະເໜີໃຫ້ມີການຂຸດຄົ້ນບໍ່ແຮ່ຢູ່ໃນເຂດສະຫງວນ ຢູ່ໃນເຂດປ່າສະຫງວນຕ່າງໆ ແຕ່ດຽວນີ້ນີ້ມີການນຳສະເໜີລະ. ເປັນຍ້ອນຫຍັງ? ກໍຍ້ອນວ່າປັດຈຸບັນນີ້ນີ້ ເຂດນອກເຂດປ່າສະຫງວນຕ່າງໆ ນອກເຂດອຸທະຍານແຫ່ງຊາດຕ່າງໆນີ້ນະ ຄືວ່າເບິດລະ ບໍ່ມີລະ ໃຫ້ສຳປະທານເບິດລະ ບໍ່ແຮ່ກໍເລີ່ມເບິດໄປລະ. ອັນນີ້ລະ ຈຶ່ງຄ່ອຍເລີ່ມເຂົ້າໄປບຸກເບີກຂຸດຄົ້ນຢູ່ໃນເຂດປ່າສະຫງວນຕ່າງໆ. ອັນນີ້ເພິ່ນສະເໜີແຕ່ເຈັດຈຸດເດ້ນີ້ ແຕ່ວ່າໃນຕໍ່ໜ້ານີ້ຊິມີການນຳສະເໜີອີກບໍ່? ແນ່ນອນກໍຕ້ອງມີການນຳສະເໜີອີກໃນຕໍ່ໜ້າ ເພາະວ່າມັນບໍ່ມີລະເດ້. ກ່ອນໜ້ານີ້ຫຼາຍສິບປີນີ້ກໍພໍພຽງແຕ່ ກໍມີຢູ່ໂຄງການຂຸດຄົ້ນບໍ່ແຮ່ ຫຼັກໆແລ້ວກໍແມ່ນຂຸດຄົ້ນໄມ້ຫັ້ນແຫຼະ ຕັດໄມ້ຫັ້ນແຫຼະ ເພາະວ່າຊັບສິນຢູ່ໜ້າດິນນີ້ມັນຍັງມີຫຼາຍຢູ່ເດ້ໄມ້. ດຽວນີ້ໄມ້ກໍຕັດອອກໄປຈົນເບິດລະ ຄືວ່າບໍ່ສາມາດທີ່ວ່າສົ່ງອອກໄດ້ຢ່າງມະຫາສານຄືແຕ່ກີ້ລະ ໄມ້ກໍໄດ້ ກໍມີຢູ່ ກໍກະປິດກະປອຍ. ແຕ່ປັດຈຸບັນນີ້ກໍແມ່ນບໍ່ແຮ່ ບໍ່ແຮ່ນີ້ນອກເຂດສະຫງວນຍັງບໍ່ແລ້ວ ດຽວນີ້ນີ້ເຂົ້າມາໃນເຂດສະຫງວນລະ. ສະແດງວ່າຫຍັງ? ສະແດງວ່ານອກເຂດສະຫງວນນີ້ມັນເລີ່ມເບິດລະ ມັນບໍ່ມີລະ. ກໍຊິເຫັນແຕ່ເຂດສະຫງວນເດ້ບັດນີ້ນະ ເລີ່ມຂຸດຄົ້ນເຂົ້າໄປລະ. ກໍເວົ້າງ່າຍໆແຫຼະ ລັດຖະບານບໍ່ມີເງິນ ບໍ່ມີເງິນໃຊ້ໜີ້ ຈຶ່ງຄ່ອຍຕັດສິນໃຈສະເໜີເຂົ້າໄປຂຸດຄົ້ນບໍ່ແຮ່ຢູ່ໃນເຂດສະຫງວນ. ມາເບິ່ງວ່າຂໍ້ມູນຈາກສະມາຊິກສະພາແຫ່ງຊາດທີ່ວ່າເພິ່ນມີການອະພິປາຍກັນວ່າ ສະເພາະເຂດຂຸດຄົ້ນບໍ່ແຮ່ນີ້ນະ ໄດ້ໃຫ້ສຳປະທານນັກລົງທຶນໄປແລ້ວຫຼາຍລ້ານເຮັກຕາເດ້ບັນດາທ່ານ ທີ່ວ່າເພິ່ນມີການອະພິປາຍກັນ. ທ່ານທີ່ຮັບຟັງຮັບຊົມຢູ່ທາງສື່ສັງຄົມອອນລາຍຫັ້ນນະ ກໍຄົງຈະເຫັນ ທີ່ວ່າສະມາຊິກສະພາແຫ່ງຊາດ ຫຼື ສສຊ ທີ່ເຂົາເຈົ້າມີການອະພິປາຍລັດຖະບານຫັ້ນນະ ເຫັນບໍ່? ຖືວ່າມັນຫຼາຍໄປລະປັດຈຸບັນນີ້. ກ່ອນໜ້ານີ້ນີ້ປະມານ 10 ປາຍປີຫຼັງ ກໍຍັງໄດ້ຍິນຂ່າວ ແລ້ວກໍເຫັນເປັນຂ່າວຢູ່ ແລ້ວກໍເຫັນຮູບຢູ່ວ່າ ແຕ່ກີ້ຢາງພາລາລະບາດເດ້ ໃຫ້ສຳປະທານຂຸດຄົ້ນຢາງພາລາບໍ່ແມ່ນງ່າຍແຕ່ກີ້. ກໍໄປບຸກລຸກເອົາເຂດປ່າສະຫງວນແຫ່ງຊາດ ແລະ ດົງຫົວສາວ ຢູ່ແຂວງຈຳປາສັກ ແລ້ວເອົາໃຫ້ນັກລົງທຶນຫວຽດນາມສຳປະທານປູກຢາງພາລາ ແມ່ນບໍ່? ປ້າຍປ່າສະຫງວນດົງຫົວສາວກໍຍັງເປີເຈີຢູ່ ກໍໄປດຸດ ມັນກໍຢູ່ໃນ ອັນນ່າ ສວນຢາງພາລາແລ້ວປັດຈຸບັນນີ້. ອັນນັ້ນ 10 ປາຍປີຫຼັງ ແຕ່ປີນີ້ເຮົາບໍ່ຄິດເລີຍວ່າລັດຖະບານນີ້ເພິ່ນຊິນຳສະເໜີເລື່ອງການຂຸດຄົ້ນບໍ່ແຮ່ຢູ່ໃນເຂດປ່າສະຫງວນ ເວົ້າງ່າຍໆຊັ້ນເຖາະ. ອັນນີ້ກໍຖືວ່າວິກິດລະບັນດາທ່ານ ວິກິດລະ ຖືວ່າລັດຖະບານນີ້ບໍ່ມີເງິນລະ ຈັ່ງຄ່ອຍວ່າ ຈຳເປັນຕ້ອງໄດ້ໄປຂຸດຄົ້ນບໍ່ແຮ່ຢູ່ໃນເຂດປ່າສະຫງວນ. ບໍ່ມີເງິນເປັນສາເຫດຍ້ອນຫຍັງ? ກໍຄືດັ່ງເວົ້າກັນຫັ້ນລະ ເງິນຮົ່ວໄຫຼ ຕິດໜີ້ຕິດສິນ ຢືມເງິນມາເຮັດໂຄງການ ຈຳເປັນເຂົາທວງເດ້ບັດນີ້ນະ ກໍຊິເອົາຫຍັງ? ເພິ່ນກໍຊິເອົາວ່າແບບວ່າທ່າແຮງບົ່ມຊ້ອນນັ້ນແຫຼະ ກໍເວົ້າງ່າຍໆ ກໍຂາຍດິນກິນ ຂາຍມູນກິນ ມັນກໍເປັນແບບນັ້ນແຫຼະ ກໍຄືເວົ້າກັນມາແຫຼະ. ບັດນີ້ສະຫຼຸບງ່າຍໆ ກໍຄືວ່າ ການຫັນປ່ຽນດິນປ່າໄມ້ຢູ່ໃນເຂດປ່າສະຫງວນ ໃນເຂດອຸທະຍານແຫ່ງຊາດມາເປັນເຂດສຳປະທານຂຸດຄົ້ນບໍ່ແຮ່ນີ້ ມັນກໍບໍ່ຕ່າງຫຍັງກັບການຂ້າໄກ່ແມ່ຟັກກິນຫັ້ນແຫຼະ. ຂ້າໄກ່ແມ່ຟັກຈັ່ງໃດ? ສົມມຸດວ່າເຮົາມີໄກ່ແມ່ຟັກຢູ່ນີ້ ແມ່ໜຶ່ງມັນໃຫ້ລູກໃຫ້ຫຍັງມາຫຼາຍຊຸດລະ ແລ້ວກໍມີໄຂ່ອີກ. ຊາວບ້ານບາງຄົນນະ ກິນລູກໄກ່ກໍຍັງບໍ່ແລ້ວ ກໍບໍ່ພໍ ໄຂ່ໄກ່ກໍຍັງບໍ່ພໍ ກິນມາຕະຫຼອດ ໄກ່ແມ່ຟັກໂຕນັ້ນນະ. ບັດນີ້ມື້ດີຄືນດີລະ ເຈົ້າຂອງບ້ານລະບໍ່ມີເງິນແລ້ວບັດນີ້ ເພາະວ່າຫຼິ້ນກິນຟຸມເຟືອຍຫຼາຍເດ້. ສຸດທ້າຍບໍ່ມີຫຍັງກິນ ຟຸມເຟືອຍຫຼາຍ ກໍແມ່ນວ່າ ໂອ້ ເຫຼືອໄຂ່ຢູ່ສອງໜ່ວຍ ໄກ່ແມ່ຟັກ ຟັກໄຂ່ຢູ່ສອງໜ່ວຍ. ໂອ້ຍ ໄຂ່ສອງໜ່ວຍນີ້ບໍ່ພໍກິນລະ ກໍເລີຍຈັບໄກ່ແມ່ຟັກໂຕນັ້ນນະ ມາຂ້າກິນແລງອີກ. ສຸດທ້າຍໄກ່ກໍບໍ່ເຫຼືອ ໄຂ່ກໍບໍ່ເຫຼືອ. ອັນນັ້ນລະ ມັນກໍຄ້າຍໆຄືກັນກັບການຂຸດຄົ້ນບໍ່ແຮ່ຢູ່ປະເທດລາວ ກໍຄືວ່າກ່ອນໜ້ານີ້ກໍຂຸດຄົ້ນໄມ້ ຕັດໄມ້ ແລ້ວກໍມາຂຸດຄົ້ນບໍ່ແຮ່ ກໍຮັກສາໄວ້ຊະຢູ່ເຂດສະຫງວນ. ແຕ່ຕອນນີ້ບໍ່ໄດ້ຮັກສາໄວ້ແລ້ວ ບັດນີ້ກໍເຂົ້າໄປຂຸດຄົ້ນຢູ່ເຂດປ່າສະຫງວນອີກ. ອັນນັ້ນລະ ມັນຄ້າຍຄືກັນກັບການຂ້າໄກ່ແມ່ຟັກກິນ. ກໍຊິປະມານນີ້ບັນດາທ່ານ EP ນີ້ເຮົາມາລົມກັນ ກໍບໍ່ເຫຼືອຫຍັງລະ ຊັບສົມບັດ ຊັບໃນດິນ ສິນໃນນ້ຳຢູ່ປະເທດລາວ ກໍມີແຕ່ເບິ່ງໄປວ່າຊິປະເຊີນໂຊກຊະຕາກຳແນວໃດປະເທດລາວໃນຕໍ່ໜ້າ. ກໍຂໍຂອບໃຈທຸກທ່ານທີ່ເຂົ້າມາຮັບເບິ່ງຮັບຊົມ. ຂອບໃຈທຸກທ່ານທີ່ກົດ Subscribe ກົດໄລ ກົດແຊ. ລາກັນໄປກ່ອນ, ພົບກັນໃໝ່ EP ໜ້າ. ສະບາຍດີ.